ຮູ້ກ່ອນໃຜ ມື້ນີ້ຂໍແນະນຳ Redmi Note 7 ມືຖືສຸດຄຸ້ມ ທີ່ວ່າຈະເປີດໂຕໃນໄວໆນີ້. ສຳລັບມືຖືລຸ້ນນີ້ກໍໃຫ້ສະເປັກມານີ້ຄ່ອນຂ້າງສູງຫຼາຍສຳລັບລາຄາ, ທຽບເທົ່າກັບລາຄາແລ້ວແມ່ນສະເປັກເພິ່ນທີ່ໃຫ້ມານີ້ແມ່ນສຸດຄຸ້ມຫຼາຍ, ເຊິ່ງເປີດໂຕໃນປະເທດຈີນຢ່າງເປັນທາງການແລ້ວເນາະ. ສຳລັບ Xiaomi ຫຼືວ່າ Redmi Note 7 ເรีຍກວ່າເປັນມືຖືທີ່ວ່າສຸດຄຸ້ມກັນເລີຍທີດຽວ ສຳລັບໃຜທີ່ວ່າມັກຫຼິ້ນເກມ ຫຼື ເອົາໃຈຄົນທີ່ມັກຫຼິ້ນເກມໂດຍສະເພາະ ແລ້ວກໍເບິ່ງໜັງຟັງເພງ YouTube ເພາະວ່າເພິ່ນໃຫ້ແບັດເຕີຣີ ແລ້ວກໍສະເປັກມາໃຫ້ຄຸ້ມຄ່າຫຼາຍອີ່ຫຼີ. ສຳລັບມືຖື Redmi Note 7 ນີ້ແມ່ນລາຄາຖືວ່າເອົາໃຈໃຜຫຼາຍໆຄົນ. ແຕ່ວ່າແຣມ 3 ຣອມ 32 ແມ່ນຢູ່ທີ່ 99 ຢວນເທົ່ານັ້ນ ຫຼື ປະມານ 4,700 ບາດເທົ່ານັ້ນເນາະ. ລາຄາແມ່ນຕາມນີ້ເລີຍ ແລະ ຢ່າລືມກົດຕິດຕາມ ກົດ Subscribe ທາງດ້ານລ່າງປຸ່ມສີແດງໆ ແລະ ກົດກະດິ່ງໄວ້ເນາະ. ສຳລັບມື້ນີ້ຂໍຂອບໃຈ.